ເອົາເລີຍ. ໂອ້ ເອົາມາແລ້ວ ເອົາມາແລ້ວ. ໂອ້ ສອງນິ້ວ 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 ສອງນິ້ວ. ໂອ້ ພໍດີເລງພີ່ນ້ອງເອີຍ ເອົາມືເລງແບບນີ້ນະ. ພໍດີງາມ. ໂອ້ ນ້ອງເອີຍ. ໂອ້ ງາມດີເດ້ພີ່ນ້ອງເອີຍນະ. ເບິ່ງຫາງມັນເຮີ້ຍ ຝົນຕົກບໍ່? ໜ້າຈະໄດ້ມືເລງມັ້ງເບິ່ງນີ້. ມີຝົນຢູ່ບໍ່? ຝົນຫຼາຍຢູ່. ໂອ້ ຝົນກັບພີເລີ ຝົນກັບລົມບໍ່ນະ. ເບິ່ງແດ່ເດີ. ອັນນີ້ ອັນດຳໆນີ້ນະຝົນເຂົານະ. ອັນນັ້ນແດດ ແດດ ແດດຫຼາຍກະດອກ. ແມ່ນລົມນະ. ຝົນນະ ແດດ ດຳໆນີ້ກໍຝົນວ່າ. ເນາະ ເຂົາເວົ້າໄດ້ ຜູ້ເຖົ້າຜູ້ແກ່ເຂົາເວົ້າມາ. ເຂົາເວົ້າ ພໍຕອນປາຍກໍແດດອີກ ແດດໝົດປີ. ມັນກໍແດດຕາຍ ມາ ແດດໝົດປີ ຝົນໜ້ອຍໜຶ່ງ. ໄດ້ກິນເຂົ້ານະ ເວົ້າແລ້ວກໍ ແລ້ງໂລດປີນີ້ ແລ້ງ. ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ກໍຂຶ້ນນອກປ່າຄືເກົ່າທຸກຄົນເອີຍ ມາກັບທີມງານສີ່ຄົນ ກັບເຂົາບ່າວຄຳສອນ ບ່າວປັນ ກັບບ່າວຫອຍນຳແດ່. ແຕ່ຕາເຊີດເພິ່ນບໍ່ໄດ້ມານຳມື້ນີ້. ມື້ນີ້ເຮົາກໍໄດ້ເລາະໄປຫາຢູ່ຫາກິນແລ້ວມື້ນີ້. ເລາະເບິ່ງດອກຈະໂກບນຳແດ່. ມາລອບກ່ອນນະ ດອກຈະໂກບຕົ້ນຈະເອາະ ເຮົາກໍມາ ເຮົາກໍເລາະຫາເບິ່ງ ມັນລະເອາະຫຼາຍບໍ່. ນະ ໂກນເທິງນັ້ນກໍມີ. ໂອ້ ຄົນແລ່ນເຮົາໂກນບໍ່ ປັນບໍ່ເຫັນແລ່ນເຮົານີ້ນະ. ຢູ່ໂກນລຸ່ມນີ້ ແຕ່ວ່າມັນເຮົາເທິງຫັ້ນ ມັນຂຶ້ນ ມັນລິບເຮົາເທິງຫັ້ນ ມັນຕ້ອງຢູ່ຫວ່າງກາງຫັ້ນ ລະຫວ່າງອັນ ບ່າວຄຳສອນກຳລັງຂຶ້ນໄປແຍ່ແລ່ນໂກນ. ງານທັດຊູຕະຫຼອດພີ່ນ້ອງເອີຍ. ໄມ້ກໍນ້ອຍໆ ມີໃຫຍ່ເບິດເລີຍ ປະມານສ່ຳຂານີ້ລະ. ນະເຮີ້ຍ ຄືໂຫມັນລໍກະຫຼົກຢູ່ບໍ່ ເທິງໆນະເຮີ້ຍ. ຈອນ ຄືໂຫມັນລໍຢູ່ເຕີຢູ່ເທິງນະເນາະ ແມ່ນບໍ່ ຂາວໆນະເຮີ້ຍ. ແມ່ນ. ທາງໜ້າບ່າວປັນເພິ່ນກໍຂຶ້ນພຸ້ນ ຂຶ້ນໄປລັດພຸ້ນເນາະ. ແຍ່ບໍ່ໄດ້ຊ້ຳທຸກຄົນເລີຍ. ບ່າວຫອຍເພິ່ນກໍໄດ້ເອົາມີດມາທຸກຄົນເລີຍ. ຕອນນີ້ເພິ່ນກຳລັງໂຍນມີດ ບ່າວຄຳສອນພຸ້ນລະ ໄປເທິງໄມ້ພຸ້ນ. ໂອ້ ໂຍນເປັນ ໂຍນເປັນ ກັບເລີຍ. ເອົາ ມີອັດໄວ້ທາງ ເຈາະແລ່ນໃນບາດນີ້. ແມ່ນບໍ່? ຄັນຫງາຍບໍ່? ໄມ້ອ່ອນຢູ່ ໄມ້ອ່ອນເນາະເຮີ້ຍ. ມີດຫາກະເປັນຈ້ະ. ບ່າວຄຳສອນເພິ່ນຈະປ່ຽນແຜນທຸກຄົນເລີຍ ເພິ່ນວ່າຈະລົງມາບັກເອົາ ລົງມາເຈາະຕະຫຼຸມພີ້ວ່າ. ຊັ້ນມັນປຸດກະບຸນນີ້ ໂດດລົງນີ້ມາໄປແລ້ວ ບັກຢູ່ເທິງພັດຢ້ານບໍ່ທັນມັນ ເພິ່ນຊິລົງມາບັກຢູ່ຫຼຸມບາດນີ້. ເອົາສອນເພິ່ນບັກຄືຈະຂາດລະ. ກັບຫາງມັນດຶງນີ້ເນາະ ແລ້ວເນາະ. ເອົາສອນເພິ່ນເຫັນລະແລ່ນນະ ມັນເຮົາຄືໆນີ້ ເຮົາມີເລິກຊ້ຳນະ. ທຸກຄົນແລ່ນຢູ່ນີ້ ບ່າວປັນເພິ່ນດຶງລົງມາຢູ່ນະ. ລອກມາທີ່ໃຫ້ມັນເຂົ້າ ແລ່ນອັດ ເອົາສອນເພິ່ນໄດ້ອັດໄວ້. ນີ້ ດຶງແລ້ວມັນຈຸກ. ບ່າວປັນເພິ່ນກໍໄດ້ເຈາະຕໍ່ອີກບາດນີ້ ເອົາສອດຕັດລົງມາຂາດແລ້ວກໍໄດ້ ແລ່ນຢູ່ນີ້ ຢູ່ໂງ່ໆນີ້ທຸກຄົນເລີຍ. ຈາກທີ່ຄ່ອຍ ຍັງ ມັນຫຼຸດແລ້ວ ມັນເກີດ ຫຼຸດ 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 ເອົາຕອນມັນຈະຂາດ. ຕອນນີ້ບ່າວຫອຍເພິ່ນກໍຕັດຂາດແລ້ວພີ່ນ້ອງເອີຍ ໄມ້ເດີ ລໍລຸ້ນວ່າໄປ ມີໜ້າ ຝົນແຫ້ງອີ່ຫຼີດຽວນີ້ຈ້ະ ດີໜັກເລີຍ. ບ່າວຫອຍເພິ່ນໄດ້ແລ່ນແລ້ວທຸກຄົນນະ ບ່າວຫອຍເພິ່ນຈົມມາແລ້ວແລ່ນນະ. ນີ້ແລ່ນລະນີ້ໄປ. ນີ້ທຸກຄົນນະ ແລ່ນນະ ນີ້ຢູ່ໃນນີ້ນະ ເຫັນນະ ເຫັນຫາງນີ້ ເຫັນນະ. ມັນຫຼາຍໆ ເອົາທຸກຄົນເລີຍ ເຫັນນີ້ ຢູ່ໃນນີ້ນະ ໂກນນີ້ ຊ່ອງມັນມີເຫັນ ເອົາເລີຍ ໂອ້ ເອົາມາແລ້ວ ເອົາມາແລ້ວ ໂອ້ ສອງນິ້ວ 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 ໂອ້ ພໍດີເລງພີ່ນ້ອງເອີຍ ເອົາມືເລງແບບນີ້ນະ ດີງາມ ໂອ້ ນ້ອງເອີຍ ໂອ້ ງາມດີເດ້ພີ່ນ້ອງເອີຍນະ ເບິ່ງຫາງມັນເຮີ້ຍ ຝົນຕົກບໍ່? ມືເລງມັ້ງເບິ່ງນີ້ ມີຝົນຢູ່ບໍ່? ຝົນຫຼາຍຢູ່ ໂອ້ ຝົນກັບພີເລີ ຝົນກັບລົມບໍ່ນະ ເບິ່ງນີ້ເລີຍ ອັນນີ້ ອັນດຳໆນີ້ນະຝົນເຂົານະ ອັນນັ້ນແດດ ແດດ ແດດຫຼາຍກະດອກ ແມ່ນລົມນະ ຝົນ ຮະ ນະ ແດດ ດຳໆນີ້ກໍຝົນວ່າ ເນາະ ເຂົາເວົ້າໄດ້ ຜູ້ເຖົ້າຜູ້ແກ່ເຂົາເວົ້າມາ ເຂົາເວົ້າ ພໍຕອນປາຍກໍແດດອີກ ແດດໝົດປີ ມັນກໍແດດ ຕາຍ ແດດໝົດປີ ຝົນໜ້ອຍໜຶ່ງ ໄດ້ກິນເຂົ້ານະ ເວົ້າແລ້ວກໍ ແລ້ງໂລດປີນີ້ ແລ້ງ ນີ້ທຸກຄົນ ມາແລ້ວທຸກຄົນເອີຍ ມື້ນີ້ນະ ໄດ້ມາໂຕໜຶ່ງ ພີ່ນ້ອງເອີຍ ແລ່ນແລ້ງຄືນີ້ເລີຍພີ່ນ້ອງເອີຍ ໝາມັນເຫົ່າຢູ່ນະ ຄິດວ່ານັດແລ່ນໜ້າຈະເຫົ່າໂກນ ໝ່ອງນັ້ນລະ ໝ່ອງໄມ້ເງາະໆ ເດາະໆ ຫັ້ນລະ ໝາມັນເຫົ່າຢູ່ ໜ້າຈະແລ່ນເຫົ່າໂກນນະ ແລ່ນນະ ມີເຫັນຊ່ຳແລ່ນກັນພີ່ນ້ອງເອີຍ ຈັກມັນເຫົ່າໂກນ ຈັກແລ່ນຂຶ້ນປາຍພຸ້ນ ເຮົາຫາມີເຫັນ ທຸກຄົນ ມາພໍແລ້ວແລ້ວທຸກຄົນ ເຫົ່າແລ້ວທາງໃນພຸ້ນລະ ນີ້ທຸກຄົນເອີຍນະ ກົກນີ້ລະ ໝາເຫົ່ານະ ແລ່ນຂຶ້ນນີ້ຢູ່ ໝາມັນເຫົ່າຢູ່ຫຼຸມນີ້ ຢູ່ເງົາມັນນີ້ ປົກຂະໜາດທຸກຄົນເອີຍ ແລ່ນຂຶ້ນຮອດປາຍແລ້ວ ໝາເຮົາກະຢູ່ຫຼຸມນີ້ ນະທຸກຄົນ ໝາເຮົາຂຶ້ນໄປນຳຫາພຸ້ນ ໄຕ່ເຄີພຸ້ນ ໄປເຫັນໃນຕູ້ໄຕ ທີມງານເຮົາຂຶ້ນຮອດງາມມັນ ຂຶ້ນຕໍ່ອີກໄດ້ ມັນຫົກພຸ້ນວ່າ ລົງມາລະ ບ່າວຫອຍເພິ່ນກໍລົງມາ ບ່າວຫອຍເພິ່ນໄດ້ຂຶ້ນເບິ່ງນະ ເປັນອຸ້ມຫົກແຮງໂພດເພິ່ນເອົາ ເນຍ ບ່າວຄຳສອນເພິ່ນຈະຂຶ້ນນີ້ລະ ໜ້ອຍ ເພິ່ນມີຍ້ອມເພິ່ນເນາະ ຢ້ານເປັນໂຕໃຫຍ່ນີ້ນະ ໝາມັນກໍມີຍ້ອມ ບ່າວຄຳສອນເພິ່ນກໍເລີຍຂຶ້ນຕໍ່ອີກ. ບໍ່ເຫັນຊັ້ນທຸກຄົນເອີຍ ບ່າວຄຳສອນຂຶ້ນໄປກະເຫັນ ບ່າວຫອຍເຫັນເປັນກະເຫາະ ໂດດອອກມາເຫັນເປັນກະເຫາະ ອີແມ່ນແລ່ນຊ້ຳ ໝາເຮົາແລ່ນ ເວົ້າໝາເຮົາແລ່ນໄປແມ່ນຊ້ຳເປັນກະເຫາະ ເຮົາກະ ບາດນີ້ເຮົາກະໄດ້ຊິອອກເລາະເມີ ຫາເລາະເມີ ບາດນີ້ຄ່ຳລະ. ອັນນີ້ເຮົາກໍໄດ້ມາຮອດບ່ອນລະທຸກຄົນເອີຍ ໄປຫາແລ່ນກໍບໍ່ພໍບໍ່ເຫັນ ໄປເຫັນໄດ້ແຕ່ແລ່ນນ້ອຍໂຕໜຶ່ງ ເພິ່ນກໍເມີຍແລ້ວ ຈະກິນນ້ຳລະເພິ່ນກໍ ທີມງານເຮົາກໍ ເປັນຫຍັງຈ້າ ເຄີຍວ່າຄືນັ້ນລະ ປົກກະຕິເຄີຍຍ່າງໄວຢູ່ໃດ ຂະໜາດໝາກໍຍັງເມີຍນະ. ນະ ຜົນງານເຮົາກໍດອກຈະໂກບ ໂອ້ຍ ນະ ເຫັດຕາບສອງດອກ ຫອຍເກັດພ້ອມ ນະ ເບິ່ງເດີທຸກຄົນ ໝາບ່າວຄຳສອນຜ່ານຂະໜາດຕອນນີ້ນະ ຕອນນີ້ໂກນຈັບແດງຫົວດັງເຮົາກໍແລ່ນເນາະ ໂອ້ຍ ຈະຄົບແລ່ນນ້ອຍບ່າວຄຳສອນ ໝາຜ່ານ. ອັນນັ້ນນະ ໄປຊ່ວຍໜ້າ ເດ້ ຕົວນີ້ວ່າ ໄຂມັນ ໂພດເຂົ້າເຮົາກໍໄດ້ຄ້າງນະພີ່ນ້ອງ ບ່າວປັນເພິ່ນຄ້າງໝໍ້ເຂົ້າກັນກີ້ນີ້ ບ່າວຫອຍເພິ່ນກໍເຮັດຊ້ອມເຮັດເພື່ອຢູ່ ເພື່ອຈະໄປແທງປາຢູ່ ຫຼັງຈາກໜຶ້ງເຂົ້າໜຶ້ງນ້ຳແລ້ວ ເຮົາກໍໄປຫາປາຕໍ່. ເຂົ້າເຮົາກໍໄດ້ສຸກຮຽບຮ້ອຍ ເຖົ້າຮຽບຮ້ອຍພີ່ນ້ອງເອີຍ ບັດນີ້ເຮົາກໍຊິໄດ້ໄປຫາປາໄດ້ບັດນີ້ນະ ເຂົ້າເຮົາກໍເຖົ້າແລ້ວ ແລ້ວກໍທີມງານເຮົາກໍຊິພາດຽວໄປຫາປາບັດນີ້. ວັນນີ້ທີມງານເຮົາກໍພ້ອມລະພີ່ນ້ອງເອີຍນະ ກຽມໄປຫາປາແລ້ວບັດນີ້. ນີ້ອາວຸດໄປຫາປາເຮົາ. ນີ້ທຸກຄົນ ປານະ ງົມເອົາ ໄດ້ບໍ່? ລິມຫ້ອງລິມພ້ອມ ຈັບເອົາກ່ອນພີ່ນ້ອງເອີຍ. ນີ້ປານີ້ ນີ້ປານີ້ ນະ ບ່າວທອງເພິ່ນຈະງົມເອົາ. ໄດ້ແລ້ວຕົວໜຶ່ງພີ່ນ້ອງ ປາຊິວນ້ຳແຫ້ງ ປາ ນີ້ປາເຮົາ ໂຕນີ້ກະ ອ້າວ ນັ້ນນະ ບ່າວປັນເພິ່ນກໍໄດ້ ຍິງໄດ້ແລ້ວ ຍິງແທງ ແທງເອົາ ຊິວເຂົ້າກໍໂຕໃຫຍ່ເນາະ. ສີ່ໂຕ ໝົດແລ້ວບໍ່? ເບິ່ງກ່ອນ ສີ່ໂຕ ປາຕໍ່ ໝົດລະພີ່ນ້ອງເອີຍ ໝົດ ໄດ້ສີ່ໂຕພີ່ນ້ອງເອີຍ. ໂອ້ ໄດ້ເສີຍທຸກຄົນນະ ນ້ຳໝູນກັບວັນນີ້. ໂອ້ ບໍ່ໄດ້ຊ້ຳທຸກຄົນ. ຄຳສອນເພິ່ນໄດ້ຂຽດຕະໂອດ. ນັ້ນແຫຼະ ໂອ້ ຍັງແລ້ວ ມັນຈັບໄປແລ້ວເດ້ບັດນີ້ ແມ່ນແຮງນະ ຂຽດນ້ອຍຂຽດໃຫຍ່ເອົາໝົດມື້ນີ້ນະ. ຖືກແລ້ວທຸກຄົນ ຖືກແລ້ວ ນີ້ ໄປແລ້ວ ໄປແລ້ວ ນີ້ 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 ມາຜ່ານປາລະ ນີ້ ນີ້ ມາ ຄຳສອນກໍຜ່ານນະທຸກຄົນເອີຍ ປາຍນ້ຳກໍມຸດລົງໄປ ນີ້ ນີ້ ໄດ້ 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 ປາຄໍກັງທຸກຄົນເອີຍ ນີ້ຄື ເອົາເຖາະ ຂໍ ຕະເລີດ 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 ນີ້ ເອົາໃຫ້ມັນແຂງ ມັນແຂງ ທຸກຄົນ ນີ້ ຮຽບຮ້ອຍ ໂອ້ໂຫ ໃຫຍ່ເຕີບພີ່ນ້ອງເອີຍ ນະ ປາເຮົາກໍໄດ້ຫຼາຍເຕີບ ເຮົາກໍເອົາມາແກງໃສ່ດອກຈະໂກບນີ້ແຫຼະ ຈະໂກບເຮົາຫາມື້ຫວ່າງຄ່ຳນີ້ ຕອນເຮົາໄປຫາແລ່ນນັ້ນລະ. ຮ້ານນີ້ດີແຊບ ແຕ່ບໍລິການດີ. ແຈ່ວກໍໄດ້ຕຳແລ້ວເດີພີ່ນ້ອງນະ. ມື້ນີ້ເຮົາກໍຊິໄປເບິ່ງບ່າວຫອຍເພິ່ນລ້າງດອກຈະໂກບ ລ້າງປາບໍ່ນະ. ດອກຈະໂກບເພິ່ນກໍລ້າງແລ້ວລະ ປາກໍລ້າງແລ້ວ ບ່າວຫອຍເພິ່ນລ້າງແລ້ວ. ສີມືບ່າວຫອຍເດ້ມື້ນີ້ນະ ບ່າວຫອຍເປັນພໍ່ຄົວ. ເອົາແບບນ້ຳຖ້ວມບ້ານບໍ່? ນ້ຳສົດຫຼາຍໆ. ບ່າວຫອຍເພິ່ນກໍໄດ້ຄ້າງໝໍ້ຮຽບຮ້ອຍບັດນີ້. ໂອ້ຍ ແກງບ່າວຫອຍມັນກໍພົດລະ ເສີບປາແລ້ວຮຽບຮ້ອຍພີ່ນ້ອງເອີຍ. ມາເດີ ແກງນະ ຂ້ອຍຄືແກງດອກຈະໂກບໄດ໋. ແກງປາໃສ່ດອກຈະໂກບ. ຖ້າຈັກໜ່ອຍມັນສຸກ ຈັກໜ່ອຍເພິ່ນກໍປົງເລີຍ. ສີມືບ່າວຫອຍ ຊິມເບິ່ງມື້ນີ້ ເປັນແນວໃດລົດຊາດມັນ. ແມງກະເບີກໍຫຼາຍພີ່ນ້ອງ ຕອນນີ້ນະ ບ່າວຫອຍເພິ່ນກໍເອົາປາລົງແລ້ວລະພີ່ນ້ອງເອີຍ. ມາຈັບຕິບເຂົ້າຫັ້ນນີ້ ບ່າວຫອຍເພິ່ນກໍສຸກແລ້ວພີ່ນ້ອງເອີຍນະ. ເພິ່ນໄດ້ຕັກໃສ່ຖ້ວຍເພິ່ນຮຽບຮ້ອຍແລ້ວບັດນີ້ ເຮົາກໍພ້ອມກິນແລ້ວບັດນີ້ນະ. ເລີຍ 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 ກິນເຂົ້າກິນນ້ຳໄດ້ບັດນີ້. ກ່ອຍລະ ຢາກກິນແລ້ວໄດ້. ບັງຂອງງູແລ້ວ ນະ. ສີມືບ່າວຫອຍມັນກໍແຊບຢູ່ທຸກຄົນເອີຍ. ເຄັມ ເຄັມໜ້ອຍໜຶ່ງ. ເຄັມເປັນອັນໃດ ເຄັມ ເປັນອັນໃດມາເປັນໄງ. ດອກຈະໂກບນີ້ກໍມີແຕ່ໄດ້ແຕ່ຊ່ຳນີ້ໜ້ອຍ. ມັນໄຂ່ຫຼືເປົ່າ? ຈຸ ຕັດເອົາເດີ ແກງລອບຈັກໂກກ ເຈີປາຄໍກັງ ພີ່ນ້ອງເອີຍ ຄໍກັງເຮົາອະ. ຫຼັງຈາກເຮົາກິນນ້ຳແລ້ວ ແລ້ວກໍເຮົາກໍຊິໄປຫາອາບນ້ຳອາບໃນເດີພີ່ນ້ອງເອີຍ ແລ້ວກໍຊິໄດ້ພັກຜ່ອນ. ມື້ນີ້ກໍເຮົາຫາຢູ່ຫາກິນກໍເມື່ອຍຫຼາຍເຕີບມື້ນີ້ ຫາແລ່ນກໍບໍ່ໄດ້ ມາຫາກ້ານປາ ແກງເຫັດດອກຈະໂກບ. ຕອນນີ້ເຮົາກໍຊິຫາອາບນ້ຳອາບເຜີ ແລ້ວກໍພັກຜ່ອນ. ກໍຂໍຂອບອົກຂອບໃຈຜູ້ຕິດຕາມຮັບຊົມ ກໍເອົາໄວ້ຄລິບໜ້າລະພີ່ນ້ອງເອີຍ ຍັງພົບພໍ້ກັນໃໝ່ອີກ.